ຫຍັງ ຂາຍຫຍັງ? ຂາຍຫຍັງ? ຂາຍອົ້ນ ຂາຍອົ້ນ ຄືວ່າໜູໃສ່ກິນ ກະໄດ້ ມັນກະ ໄດ້ ກະໄດ້ ໜູນະ ອົດກະປີ ກະໄດ້ ກະໄດ້ ກະໄດ້ນະ ນະ ໄປກະປີ ຄືເມື່ອລະບາຍຂາຍຫຍັງ ຂາຍອົດ ໄປກະໄດ້ເຈົ້າ ແຕ່ກະໄດ້ເກ ໂອ້ ມັນຊິບໍ່ເນົ່າກ່ອນບໍ່ນີ້? ບ່າວສາຍບຸນ ນ້ອງໂກຫົກບ່າວ ບ່າວ ຜົມໄປຫານ້ອງເຂົາ ເຂົາບລັອກເຟສຜົມຈິງໆ ໃຈດຳຈິງໆ. ຮະ? ເຟສເຂົາ ຊື່ເຟສເຂົາແນວໃດອະ? ຊື່ເຟສວ່າຈັ່ງໃດລະບັດນີ້ເນາະ? ໂອ້ຍ ພີ່ນ້ອງ ເອົາແຕ່ຊິເວົ້າໃຫ້ນ້ອງເພິ່ນບາດນີ້ ແຕ່ວ່າເຈົ້າ ນ້ອງບໍ່ເຄີຍບລັອກເຟສໃຜ. ເພິ່ນ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າເນາະ ພີ່ນ້ອງເອີຍ. ກ່ອນເດີນທາງກັບເນາະ ພີ່ນ້ອງເອີຍ ກ່ອນຊິຫວນຕ່າວ ແວະເຂົ້າມາຫາທາງນ້ອງຈັນນ້ອງຮົວເພິ່ນກ່ອນເນາະ ພີ່ນ້ອງເອີຍ. ມື້ນີ້ກໍຊິໄດ້ເດີນທາງກັບແຫຼະ ພີ່ນ້ອງເອີຍ ເມືອບ້ານກ່ອນເນາະ ເຂົ້າມາຫາທາງນ້ອງເພິ່ນກ່ອນ. ເປັນຈັ່ງໃດ ໄປທ່ຽວງານແຕ່ງ ໄປງານແຕ່ງເພິ່ນບໍ່ມື້ນີ້ເນາະ? ຄືແຕ່ງໂຕງາມແທ້. ເອົາເນາະ ພີ່ນ້ອງເອີຍ ໂທ້ ໂດຍ ສະບາຍດີ ສະບາຍດີເນາະ. ມາແຕ່ງານດອງບໍ່? ມາແຕ່ງານແຕ່ງບໍ່? ໂດຍ. ບໍ່ໄດ້ໄປເຕັ້ນບໍ່? ບໍ່. ເປັນແນວໃດ? ໃສ່ບັດເຊີນ ໃສ່ບັດເຊີນ. ໂອ້ ບໍ່ແມ່ນເພິ່ນເອົາລົດມາເຊີໄພຣສ໌ນ້ອງຮົວອີກບໍ່ນີ້ຜູ້? ໄປງານແຕ່ງບໍ່? ໄປງານແຕ່ງບໍ່? ໂອ້ ແຈ້ງຂ່າວດີບໍ່? ຊິເອົາໄປໄດ້ບໍ່ລົດເຂົາ? ໂອ້ ຄັກໆໆ ໄປບໍ່ໄດ້ ເອົາໄປບໍ່ໄດ້ ເຂົາຕັ້ງເຕັນໃນຫັ້ນ ເຂົາເຮັດງານດອງ. ໄປໄດ້ຢູ່ ລົດບ່າວບຸນໄປຢູ່ວານນີ້ ໄປໂລດ. ໂອເຄ ໂອເຄ ເອົາລົດຈັກໄປເຊີໄພຣສ໌ນ້ອງວຸດບໍ່? ເອົາເນາະ ບໍ່ແມ່ນເພິ່ນໄປແຈ້ງຂ່າວດີນ້ອງວຸດບໍ່ ເພິ່ນວ່າ. ເອົາ ດີໃຈນຳນ້ອງເພິ່ນເນາະ ພີ່ນ້ອງເອີຍ. ນ້ອງວຸດຢູ່ພຸ້ນບໍ່? ໂດຍ ຢູ່ງານດອງ. ອໍ ຊ່ອຍງານຢູ່ເນາະ. ເອົາ ເຈົ້າຄືມາໄວແທ້ຊະ? ເລີກແລ້ວບໍ່? ເຂົາກິນແລ້ວເຂົາອອກ. ໜີບໄມແດ່. ໂອ້ ຜູ້ສຽງຕູ້ຕຸ້ມໆຢູ່. ແມ່ນບໍ່ ເພິ່ນເປີດຢູ່ໃນງານດອງບໍ່? ແມ່ນ. ໃຊ່ວ່າເພິ່ນບໍ່ໄດ້ເຕັ້ນຊະ? ເຂົາເປີດແລ້ວເຂົາກໍຮ້ອງເພງ ເຂົາຖືສາສະໜາ ເຂົາເປີດເພງ. ອໍ ເຂົາ ເປີດເພງສາສະໜາຂອງເພິ່ນເອງ. ເປັນເພງແດນຄືກັນບໍ່? ບໍ່. ເອົ້າ ຕຸ້ມໆຢູ່ນະ. ເຂົາຮ້ອງເພງ. ເຈົ້າໄດ້ຍິນບໍ່? ກໍໄດ້ຍິນຢູ່ ກິນຕຸບໆ ຕຸບໆຢູ່. ແນວໃດ ຮົ້ວສວນເຮັດແລ້ວບໍ່? ຫາກຳລັງລະ. ຮະ? ຍັງບໍ່ມີມຸງກະ ຍັງບໍ່ມີມຸງ. ໂດຍ. ຕ້ອງໃສ່ໄອ້ຕາໜ່າງ ໃສ່ມຸງອີ່ຫຍັງກ່ອນເນາະ. ໂດຍ. ໂອ້ເນາະ ເພິ່ນມາແຕ່ງານດອງເດ້ນີ້. ໂທ້ ຂາຍຫຍັງ ຂາຍຫຍັງ? ຂາຍຫຍັງ? ຂາຍອົ້ນ ຂາຍອົ້ນ ຄືວ່າໜູໃສ່ກິນ ກະໄດ້ ມັນກະໄດ້ ກະໄດ້ ໜູນະ ອົດກະປີ ກະໄດ້ ກະໄດ້ນະ ນະ ໄປກະປີ ຄືເມື່ອລະບາຍຂາຍຫຍັງ ຂາຍອົດ. ໂອ້ ໄປກະໄດ້ເຈົ້າ ແຕ່ກະໄດ້ເກ ໂອ້ ມັນຊິບໍ່ເນົ່າກ່ອນບໍ່ນີ້? ເນົ່າແລ້ວກໍເນາະ ໜູທອງຂາວ. ຮະ? ຈະເວົ້າຫຍັງ ຂ້ອຍບໍ່ເຂົ້າໃຈ. ຖືກອາກັບ ຖືກອາກັບ. ອໍ ໃສ່ອາກັບ ໃສ່ອາກັບ. ໂອ້ ຍັງຄັກເດ້ນີ້. ໂຕເທົ່າໃດ? 50 ໂຕ 50. ຊື້ຊອຍແດ່. ເບິດນີ້ເທົ່າໃດນະ? ມັນນະ ທຳມະດາເຕີກຸ ເບິດນີ້ 50 ບໍ່? ໂອ້ຍ ບໍ່ໄດ້ເລີຍ 50. ເບິດນີ້ເທົ່າໃດ? ກິນບໍ່ໄດ້ ໄລ່ມັນເອົາມາລະ ມາເບິດ. ໄດ້ 25 ນະ. ໜູຫວາຍໄດ້ໂຕນີ້. ໜູຫວາຍ ອັນນີ້ເດ້ ອັນນີ້ກໍໜູຫວາຍບໍ່? ອັນນີ້ໜູທອງຂາວໂຕນີ້. ແມ່ນເນາະ. ໜູຫວາຍບໍ່? ລູກມັນນະ ລູກມັນ. ໂອ້ຍ ມັນບໍ່ແຊບໄດ໋ລູກມັນ. ນີ້ຫວ່າງເລີຍຄືຫຍັງ? ອັນນີ້ ກະຮອກ ກະຮອກ ກະຮອກແມ່ນນະ. ອັນນີ້ກະເລັນ ບໍ່ແມ່ນ ມາເວົ້າບໍ່ໄດ້ກູ ອັນນີ້ກະຈອດ ກະຈອດບໍ່? ບໍ່ແມ່ນຈຳພອນບໍ່? ບໍ່ແມ່ນ ແມ່ນ ກະຈອດ. ກະຕົວບາງລ້ານກໍເປຍມານະ. ຫາກໍໄດ້ເຊົ້ານີ້ບໍ່? ຫາເຊົ້ານັ້ນແຫຼະ ອາທຸອາກັບ ເບິດນີ້ເທົ່າໃດນີ້ນະ? ມັນນະ ນຳມາລະແຕ່ກຸ ກິນໄລ່ອະ ເອົານຳມາລະ ເບິດນີ້ 60 ໂອ້ຍ 60 ລົບກຸ ແສນໜຶ່ງ ໄປຂໍໃຫ້ 120,000 ໃຫ້ຊື້ນົມໃຫ້ລູກຫັ້ນນະ 120,000 140,000 ແຕ່ນົມລູກກໍໄປຊື້ນົມນ້ອຍກໍ ເອົາແມ່ບໍ່ບຸນ ບໍ່ເນົ່າເນາະ ບໍ່ເນົ່າ ບໍ່ ບໍ່ໄດ້ເນົ່າ ຢ້ານເນົ່າກໍຈີ່ໄວ້ ຈີ່ບໍ່? ເອົາເພື່ອຊິຈີ່ຄົນ ບໍ່ ມັນບໍ່ເນົ່າດອກ ໜູ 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 ເອົາໜູໄໝຄະ? ເອົາໜູໄໝຄະ? ໃຜເດ້ ໃຜໄປຫານີ້? ຜົວເຮົາ ໂອ້ ຫາໜູແລ້ວຊິໄປລ້ຽງລູກ ຊື້ ຫາໜູໄປລ້ຽງລູກ ມັນຊິມຸກໃສ່ກັນໄດ້ບໍ່ນີ້? ໄດ້ ໄດ້ ຊິເປັນຫຍັງ? ໄດ້ ບໍ່ເປັນຫຍັງດອກ ມຸກໃສ່ກັນເບິດນີ້ເນາະ ໄດ້ບໍ່? ໄດ້ ຊິເປັນຫຍັງ? ຂອງປ່າ ໂດຍ ອີຫຍັງຊະນີ້? ນ້ຳ ນ້ຳກິນ ນ້ຳກິນ ຊິໄປນັ່ງເຝົ້າຂາຍຢູ່ພຸ້ນ ຄັນອອກຂາຍຢູ່ທາງ ຂາຍໂຕເທົ່າໃດນີ້? 50 ຄືກັນນັ້ນ 50 ຄືກັນ ໂຕໜຶ່ງ 25 ໜູຫວາຍກັບຫຍັງ ກະຮອກບໍ່? ກະຮອກ ນີ້ກະເລັນ ອັນນີ້ບໍ່ແມ່ນ ມັນແມ່ນໄຂ່ຈັກນີ້ບໍ່? ຂີ້ໂພນຫຼາຍ ບໍ່ ມັນໄຂ່ເລີຍ ໜູທ້ອງຂາວແຕ່ວ່າໂຕນີ້ ໜູຫວາຍ ໜູຫວາຍບໍ່? ເບິ່ງບໍ່ຫູມັນນະ ລູກມັນເດ້ນີ້ ບໍ່ແມ່ນ ລູກມັນບໍ່? ແມ່ນ ແມ່ໄຂ່ຄືມີຫຳຢູ່ ແມ່ນບໍ່? ແດງ ໂອ້ຍ ຫົວ ລາວຫົວແລ້ວ ເວົ້າວ່າມີຫຳແລ້ວລາວຫົວ ເພິ່ນເອີ້ນແນວໃດຊະຢູ່ບ້ານເຈົ້າ? ກະຫຳແຕ່ວ່າ ເຮົາເວົ້າພາສາເຮົາລະເຖິງໄກ ໄກ ບໍ່ລະບໍ່ໄດ້ບໍ່ຈອກ ກະໄດ້ ກະໄນບໍ່ນີ້? ກະໄນ ເອີຍ ຈະເຈົ້າມານະ ຈົບນຳເຫຼືອ ມີຫຼາຍເນາະ ທາງນີ້ເນາະ ຍັງມີຫຼາຍຢູ່ສັດປ່າພີ່ນ້ອງ ເອົາບໍ່? ເອົາຊ່ອຍລາວບໍ່ ຫຼືວ່າໃດ? ເອົາຊ່ອຍນະ ຂ້ອຍຢາກໄດ້ໂຕເປັນໆ ຂ້ອຍນະ ຢ້ານເມືອ ຢ້ານມັນເນົ່າ ບໍ່ເນົ່າອັນນີ້ນະ ບໍ່ເນົ່າ ດີເລີຍນີ້ນະ ແລ້ວກໍມີເຟືອງບໍ່? ມີເຟືອງຈີ່ບໍ່? ຈີ່ບໍ່? ຊິຈີ່ເມືອໝົກຢູ່ເຮືອນໄດ້ແລ້ວມື້ນີ້ນະ ຊື້ມາກິນກ່ອນ ບໍ່ຈີ່ແລ້ວເຮົາເອົາເຄື່ອງໃນມັນອອກ ມັນບໍ່ຊິບໍ່ເນົ່າ ໂອ້ຍ ຊື້ຊ່ອຍແດ່ ຫາຊື້ນົມໃຫ້ລູກ ແສນໜຶ່ງບໍ່? ໂອ້ຍ ບໍ່ໄດ້ເອີຍ ແສນໜຶ່ງ ເທົ່າໃດຊະ? 120,000 120,000 ໂອ້ 120,000 ເອົາ ດຽວຊິຊື້ຊ່ອຍດອກ ຫາເງິນກ່ອນ ຕິດໜີ້ໄດ້ບໍ່? ເຊັນ ເຊັນໄດ້ບໍ່? ເຊັນຈະເຊັນເອົາ ຮະ? ເຊັນຈະໄປເຊົ່າໄປຈ່າຍ ຄັນ ຕອນລູກ ຢາກໄປ ວ່າຈອງນຳມັນກ່ອນກຸ ໃຊ່ ຈະໄປລ້ຽງລູກນ້ອຍນະ ນ້ອງ ຫາເງິນກ່ອນ ຫາເງິນກ່ອນເດີ ຫາເງິນກ່ອນ ຫາເງິນກ່ອນ ເພິ່ນໄປຈັກມື້ຈັ່ງໄດ້ຊ່ຳນີ້ນີ້? ມື້ໜຶ່ງ ມັນຖືກກັບເບິດເລີຍບໍ່? ໝານເນາະ ລາວກໍເນາະ ໄດ້ແນວນີ້ຄູ່ມື້ບໍ່ນີ້? ຄັນກໍໃສ່ກັບກໍໄດ້ ຄົນຜູ້ໄດ້ໂອນ ໃຫ້ໂອນ 300,000 ໂອນນະ ໂອນໂຕໄປໂຕແມ່ນ ແມ່ນໂຕແມ່ນໂຕທຸກ ໃຫຍ່ບໍ່? ໃຫຍ່ເອີຍ 300,000 ຊຸເຈົ້າກໍບໍ່ ຊຸເຈົ້າຄືຊິເບື່ອແລ້ວນີ້ເນາະ ເບື່ອແນວໃດ ບໍ່ໄດ້ກິນນະ ເຮົາຈະໄດ້ເງິນຊື້ນົມໃຫ້ລູກ ຢາກຢູ່ແຕ່ອົດເນາະ ອົດ ຢາກຄືກັນເອີຍ ມາດເອົາຫາຈະນະ ເອົາແລ້ວກໍເອົາ ກໍເອົາ ແມ່ໃສ່ຂະເຈົ້າມາ ຕັນລູກ ລ້ຽງລູກນ້ອຍກໍໄປ ລ້ຽງລູກນ້ອຍ ມີລູກຈັກຄົນແລ້ວ? ສາມ ຜູ້ໜຶ່ງເຊແລ້ວ ຜູ້ໜຶ່ງເຊແລ້ວ ເຊຜູກຄໍຕາຍ ເອົ້າ ຜູ້ຜູກຄໍຕາຍ ຜູ້ທີ່ອັນນັ້ນບໍ່? ແມ່ນບໍ່? ອັນຜູ້ທີ່ເຮົາໄປຊື້ໄກ່ຢູ່ເຮືອນນັ້ນນະ? ແມ່ນ ອໍ ນີ້ບໍ່? ໂອ້ ເຈົ້ານີ້ບໍ່ທີ່ວ່າໄປຂຸດອ້ນ ຂຸດອ້ນນະ? ເອີ. ໂອ້ ເກັ່ງເດ້ນີ້ເນາະ ໄປຂຸດອ້ນເດ້. ເກັ່ງເດ້ລາວ. ເອີ ລາວໄປຂຸດອ້ນເລີຍເດ້ນີ້. ແມ່ນນີ້ ເຄາະຂອນໃສ່ນີ້ ຄວາມບໍ່ມີ ມີບໍ່ຫຼາຍ. ຫານັບໃສ່ເນາະ. ນັບໃສ່ແລ້ວນີ້. ເຈົ້າ ເອົາອີກບໍ່? ເອົາອີກບໍ່ນີ້? ເອີ ເຈົ້າ. ສອງ ສີ່ ຫົກ ແປດ 10 12 ໂອ້ 13. ເອົາໃຫ້ລາວເບິດເລີຍ. ເອີ ຂອບໃຈລະ. ອ້າວ. ເອີ ຂອບໃຈ ຂອບໃຈ. ເອີ ບໍ່ໄດ້ລະ ຂ້ອຍຊ່າງນະ ໄປເລີຍ. ຈຸໄຟມາຈີ່ແລ້ວກໍບາດ. ໃສ່ຖົງລະຊາ ເອີຍ ໂຕລອງມາ. ຈີ່ກັນ. ບໍ່ໄດ້ຕິດໂຕລອງ. ຂອບໃຈລະ. ໂດຍ ໂດຍ. ມາຈຸຕາໄປຢາດ. ເກັ່ງເນາະເຈົ້າເນາະ ຂຸດອ້ນເນາະ. ເອີ ອຸ່ນຢູ່ໄທພຸ້ນແຫຼະ. ຂຸດຜູ້ດຽວນີ້ບໍ່? ຜູ້ດຽວ. ປາດໂທ້. ຜູ້ດຽວ ໄດ້ກໍຊື້ນົມໃຫ້ລູກ. ເຮົາຊິຫຍ້ຳເອງ. ລ້ຽງລູກເອື້ອຍ. ເອື້ອຍໃຫ້. ລູກເອື້ອຍເອົາໃຫ້. ເອີ ມາໃຫ້. ອໍ ຊິໃສ່ຕູ້ເຢັນ ຫຼືວ່າຊິອັນນັ້ນບໍ່? ຫຼືວ່າຊິຈີ່ ຊິໃສ່ຕູ້ເຢັນຫຼືວ່າ? ຈັກນຳບໍ່ບຸນເລີຍ. ຈີ່ໂລດນະ ຈະມາຈີ່ ຈະມາປາດນະ ຈະເນົ່າກໍເນົ່າ. ເອົາໃສ່ຖົງເດີ. ດຽວຊິໄປຫາຈີ່ຢູ່ທາງເມືອພຸ້ນແຫຼະ ເອົາເຟືອງເຜົາໃສ່ໂລດ ມັນຈັ່ງໄວ. ເລີເອົາໃຫ້ເປ. ເລີເປ ເອີ ຂອບໃຈລະ. ໂອເຄ ຂອບໃຈຫຼາຍໆເອື້ອຍ. ຂອບໃຈ. ເມືອລະນຳ ເອີ ໄປຊື້ ບໍ່ໄດ້ອອກຂາຍຢູ່ນອກຊ່ຳເນາະ. ເອີ ວ່າຈະໄປອອກທາງໄປຊື້ນົມໃຫ້ລູກ. ຍ່າງນີ້ຍ່າງໄປບໍ່? ຍ່າງເອີຍ. ເອີ. ໄປນຳຜູ້ບ່າວ. ຜູ້ບ່າວໃສ? ໄປນຳຜູ້ບ່າວ. ເອົ້າ. ອ້າວ ເມຍຜົວມັນເຖົ້າແລ້ວ. ເອົ້າ ບໍ່ມີຜົວບໍ່? ໄປນຳ ຄືຈັ່ງວ່າມີລູກຢູ່. ໂອ້ ຄັນຜົວເຖົ້ານີ້ໄປກັບຜູ້ບ່າວເລີຍ. ອ້າວ ເວົ້າໄປເລື້ອຍໆ ບາດນີ້. ໃສ່ຕູ້ເຢັນຫຼືວ່າຊິເຜົາ? ຊິເຜົາ. ຊິເຜົາ. ເອົາໄປຫາເຜົາຢູ່ທາງໝ່ອງມີເຟືອງພຸ້ນນະ. ມີເຟືອງບໍ່? ມັນຈັ່ງສະບາຍໄດ໋ ບ່າວບຸນ. ເຈົ້າບໍ່ຊິເຜົາ? ຮະ? ເຈົ້າບໍ່ຊິ ເຜົາ? ເຜົານຳກັນນີ້ນະ. ມັນຊິບໍ່ເນົ່າກ່ອນບໍ່? ຈັ່ງວ່າຊິເຜົາຢູ່ນີ້ບໍ່? ເຜົານີ້ເລີຍ. ເຜົາກໍເຜົາແຫຼະ. ຈຸໄຟຢູ່ລຸ່ມນີ້ນະ. ເຜົາໂລດ. ມີບໍ່ກາໄຟ? ເຜົາຢູ່ເທິງເຮືອນນັ້ນໃຫ້ແມ່ດັງໄຟ. ມັນຮ້ອນເດ້ ເນາະ ຮ້ອນນະ. ນີ້ນະ ນີ້ນະ ໄຟຫັ້ນນະ ໄມ້ຫ້າວຮະ. ມັນເປລືເອົາໄປແລ້ວບໍ່ກໍໄດ້. ໄປຫັກພື້ນງ່າໄມ້ຕາຍມາ ນ້ອງຫົວ. ແມ່ດັງໄຟຢູ່ເທິງເຮືອນນັ້ນ ນ້ອງຊິຈີ່ໃຫ້. ມີບໍ່? ຈະເມືອມຸກນີ້ນະ ພໍໄດ້ ເມືອຕອນເມຍກ່ອນເນາະ. ບາດ ຂ້ອຍກໍຢາກໄດ້ຢູ່ ຂ້ອຍກໍ ຮ້ອນເນາະມັນ. ຢາກໄດ້ໂຕເປັນໆເອົານະ. ເອົາ ເຂົາໃສ່ກັບມັນກໍຕາຍເນາະ ມັນ ໂອ້ຍ ຢາກໄດ້ໂຕເປັນ. ບໍ່ເນົ່າເນາະ. ເອີ ບໍ່ ຄັນເຮົາຈີ່ບໍ່ເນົ່າ. ເຮົາຫາກໍໄດ້. ແຕ່ວ່າເມືອງພີນນີ້ເປັນຜຽກທີ່ໄດ້ລະ. ເປັນສາຍເລີຍເນາະ. ແມ່ນ. ເມືອມື້ນີ້ບໍ່ມີຂອງຝາກໃຫ້ຊ້ຳ. ມີແລ້ວກໍຢ່າແຫຼະ. ນ້ອງໄປງານ ໝູ່ຜູ້ຊາຍຊິເມືອ ໄປສົ່ງວັດເຊີນເຂົາ. ເຈົ້າກໍມີວຽກເນາະ. ໂອ້ ໄປຊື້ສາຍນ້ຳມາໃຫ້ນີ້. ບໍ່ບຸນ. ອັນນີ້ ຮອດບັດນີ້ເນາະ. ໂດຍ. ໃສ ໄປ ພາຍ່າງເບິ່ງສວນຜັກແດ່. ໂອ້ ສຽງຕູ້ທຶມໆຢູ່. ເອົ້າ ນ້ຳຍັງຍ່ອຍລົງອະ ນ້ອງຫົວ ຢາດປອກໆ. ນ້ຳຈາກຕູ້ເຢັນ. ນ້ຳຈາກຕູ້ເຢັນບໍ່? ໂດຍ. ໂອ້ ມັນລະບາຍຄວາມເຢັນອອກບໍ່? ຢາດປອກໆລົງເລີຍ. ຂຸດດັກແຕ່ມື້ໃດຊັ້ນນີ້ນະ? ມື້ວານນີ້. ມື້ວານນີ້. ຊິປູກໝາກພິກໝາກແຕງຕິ? ໂດຍ. ນ້ຳກໍມີແລ້ວບັດນີ້ ພີ່ນ້ອງເອີຍ ສະບາຍຢູ່ດອກເນາະ. ສີຈາກຈາກໃສ່ໂລດ. ເອົາໄມ້ຂອນໃຫຍ່ໆນີ້ ເພິ່ນເອົາໄປໃສເບິດລະ? ກໍເອົາໄປຂາຍພຸ້ນ. ເອົາໄປຂາຍ? ໂດຍ. ໃຜເອົາໄປຂາຍ? ນ້າບ່າວ. ນ້າບ່າວເຈົ້າ? ໂດຍ. ເພາະວ່າມັນເປັນໄມ້ຂອງເຂົາເດ້. ອໍ ເປັນໄມ້ຂອງເພິ່ນ. ໂດຍ. ເອີ ໄມ້ນີ້ກໍມີຄົນຊື້ບໍ່? ເຂົາຂາຍຢູ່ໂຮງງານຫັ້ນ ເຂົາເຮັດພື້ນເດ້. ອໍ ເຂົາເຮັດພື້ນ. ຄິດວ່າໄມ້ເຈົ້າບໍ່ແມ່ນບໍ່? ບໍ່ ໄມ້ຂອງພໍ່ເຖົ້າ. ເອົາ ເພິ່ນຕັດ ເຈົ້າຕັດແລ້ວເພິ່ນບໍ່ຮ້າຍບໍ່? ບໍ່ ບໍ່ຮ້າຍເນາະ. ໂດຍ. ກອງໄວ້ແຖວນີ້ມາແປນເຕີດບາດນີ້. ບໍ່ໄດ້ໄປຊ່ອຍວຽກເພິ່ນບໍ່ຊະ ຊຸເຈົ້າ? ບໍ່. ອໍ ແບບວ່າມັນບໍ່ແມ່ນຄຸ້ມດຽວກັນເນາະ. ຄືນ້ອງບຸດນີ້ຕ້ອງໄດ້ຢູ່ຊ່ອຍຍໍເຂົ້າຍໍນ້ຳຈົນເດິກພຸ້ນບໍ່? ບໍ່ ແລ້ວເຂົາກິນນັ້ນກໍແລ້ວ. ພີ່ນ້ອງເຂົາກໍຫຼາຍເດ້. ກໍຄືເຮົາວຽກເຮືອນເຮົາ ເຂົາກໍບໍ່ໄດ້ໄປຊ່ອຍ ມີແຕ່ເຂົາມາກິນຊື່ ໆ. ຄັນເພິ່ນຮອດເພິ່ນເຖິງເຮົາກໍໄປເນາະ. ຄືກັນທາງບ້ານອ້າຍກໍ ຄັນແບບວ່າເພິ່ນຮອດເພິ່ນເຖິງ ຖ້າເຂົາບອກເຮົາກໍໄປຊ່ອຍ. ເຂົາບໍ່ໄດ້ບອກ ມີແຕ່ເຂົາໃຫ້ບັດເຊີນຊື່ໆ. ເຂົາເຊີນທາງບັດເຊີນເຮົາ. ໂອ້ ໃສ່ບັດເຊີນຂ້າງແນ່ເນາະ ຢູ່ນີ້ເນາະ. ໂດຍ. ໂອ້ ສະແດງວ່າງານໃຫຍ່ແທ້ເດ້ນີ້ເນາະ ໃນເຮືອນ ກໍບໍ່ໄດ້ໃຫຍ່. ໂອ້ ໃຫຍ່ເດ້ ຂ້ອຍເຫັນວ່ານີ້ໂຕະເຕັນເດ້ ເປັນເທົ່າໃດອັນ ບໍ່ແມ່ນມີສີ່ຫ້າອັນພຸ້ນບໍ່? ໂອ້ໂຫ ໄວແທ້ວະ. ໂອ້ ເປັນຕາຢ້ານແທ້ຂັບລົດນີ້ເນາະ ນ້ອງໂອກມາ. ນ້ອງຫົວ. ໂດຍ. ເຈົ້າໄດ້ເບິ່ງຢູ່ບໍ່ ອັນຄອມເມັນນະ ມື້ວານນີ້? ໃນຊ່ອງອ້າຍຫະ. ຍັງບໍ່ທັນໄດ້ເບິ່ງ. ນ້ອງບໍ່ທັນໄດ້ເບິ່ງຄລິບຊ້ຳ. ຍັງບໍ່ທັນໄດ້ເບິ່ງຄລິບຊ້ຳ. ໂດຍ. ເພິ່ນວ່ານ້ອງຫົວຂີ້ຕົວະ ເພິ່ນວ່າ ນ້ອງບລັອກອີ່ຫຼີວ່າ. ນ້ອງບລັອກໃຜຫວາ? ແລ້ວເພິ່ນເຄີຍໂທມາຫາເຈົ້າບໍ່ ຄົນຜູ້ນີ້? ບໍ່. ຮະ? ບ່າວສາຍບຸນ ນ້ອງໂກຫົກບ່າວ ຜົມໄປຫານ້ອງເຂົາ ເຂົາບລັອກເຟສຜົມຈິງໆ ໃຈດຳຈິງໆ. ຮະ? ເຟສເຂົາ ຊື່ເຟສເຂົາແນວໃດອະ? ຊື່ເຟສວ່າຈັ່ງໃດລະບັດນີ້ເນາະ? ໂອ້ຍ ພີ່ນ້ອງ ເອົາແຕ່ຊິເວົ້າໃຫ້ນ້ອງເພິ່ນບາດນີ້ ແຕ່ວ່າເຈົ້າ ນ້ອງບໍ່ເຄີຍບລັອກເຟສໃຜ. ເພິ່ນ ຊື່ເຟສເຂົາວ່າຈັ່ງໃດ? ນ້ອງບໍ່ຮູ້ຮອດຊື່ເຟສນາງເຂົາ. ຕັ້ງແຕ່ອັນນັ້ນມາຍັງບໍ່ເຄີຍບລັອກເຟສໃຜເນາະ? ບໍ່. ແລ້ວກໍຍັງບໍ່ມີໃຜທີ່ວ່າໂອນເງິນໂອນຫຍັງມາໃຫ້ເນາະ? ແມ່ນ. ໃຫ້ນ້ອງສາບານກໍໄດ້. ນ້ອງບໍ່ເຄີຍບລັອກເຟສໃຜ ມີແຕ່ເຂົາທັກມາແລ້ວນ້ອງກໍຕອບເຂົາ ບາງຄົນ. ແຕ່ ບາງເທື່ອເພິ່ນທັກມາແບບລົມໃນເຊີງຊູ້ສາວ ແລ້ວເຮົາກໍບໍ່ຢາກເວົ້າບໍ່ຢາກຄຸຍກໍມີເນາະ. ແມ່ນບໍ່? ແມ່ນ. ກໍບໍ່ຕິນ້ອງເພິ່ນໄດ໋ພີ່ນ້ອງເອີຍ. ຄັນມາໃນເຊີງນີ້ ແບບວ່າມາຄຸຍແບບວ່າຮັກແພງກັນໃນຊູ້ສາວ ຄືນ້ອງເພິ່ນບໍ່ມັກໃນສະໄຕນີ້ ນ້ອງເພິ່ນອາດຊິບລັອກກໍເປັນໄປໄດ້ເນາະ. ກໍບໍ່ຕິນ້ອງເພິ່ນພີ່ນ້ອງເອີຍ. ບາງເທື່ອໂທມາເວົ້າແນວບໍ່ດີແນວນັ້ນແນວນີ້ເນາະ. ມາເມົາແລ້ວບໍ່ຮະ? ມີຢູ່ບໍ່ ແບບວ່າເພິ່ນໂທມາແບບວ່າບອກວ່າມັກ ຢາກຂໍເປັນແຟນ ຄຸຍແບບໃນເປັນແຟນເປັນຫຍັງ ມີຢູ່ບໍ່? ກໍມີຢູ່ ແຕ່ວ່ານ້ອງອະລົມກັນໄປກ່ອນ ນ້ອງຍັງບໍ່ທັນຢາກມີໃຜ. ແລ້ວເຂົາກໍລົມ ເຂົາກໍແຊັດມາຫາຢູ່ ເຂົາກໍເອີ້ນວ່ານ້ອງ. ມັນກໍມີ ແຕ່ນ້ອງກໍບໍ່ເຄີຍບລັອກເຟສໃຜ. ເຂົາແຊັດມານ້ອງກໍຕອບ. ແຕ່ອ້າຍຜູ້ນີ້ລະວ່ານ້ອງບລັອກເຟສ ນ້ອງບໍ່ຮູ້ວ່າຊື່ເຟສລະ. ຊື່ເຟສນ້ອງບໍ່ຮູ້ຊ້ຳ. ເອົາເນາະ ຈັ່ງໃດຜູ້ທີ່ວ່າຄອມເມັນມາໃນຊ່ອງບ່າວໄລນີ້ ທາງເຈົ້ານີ້ເຄີຍໄດ້ໂອນເງິນມາໃຫ້ນ້ອງເພິ່ນແທ້ບໍ່ເນາະ ທີ່ວ່າບລັອກເຟສບລັອກຫຍັງນີ້ເນາະ ກໍຄອມເມັນເຂົ້າມາອີກທີເນາະ ວ່າ ນ້ອງກໍຢາກເບິ່ງວ່າລາວໂອນມາທາງຊ່ອງໃດ ຫຼືວ່າ ໂອນມາທາງໃຜ ຊ່ອງໃຜເນາະ. ໂດຍ. ໃຫ້ໃຜເປັນສະພານບຸນໃຫ້ເນາະ. ອໍ ໂທ້ ເມົາໄວ້ໄດ໋ນີ້ເນາະ. ວ່າເພິ່ນມາໃນຊ່ອງທາງໃດ ຫຼືວ່າມາທາງນ້ອງເພິ່ນ ແຕ່ນ້ອງເພິ່ນສາບານໄດ້ເລີຍເນາະ ວ່າບໍ່ມີເນາະ. ບໍ່ມີ ມີແຕ່ອ້າຍຜູ້ໃຫຍ່ໃຈດີທັງສອງບ່າວໄລ. ໂດຍ ອັນນີ້ຄືນ້ອງເພິ່ນກໍຮູ້ກັນຢູ່ແລ້ວນີ້ພີ່ນ້ອງເອີຍ ນ້ອງເພິ່ນກໍບອກ ທາງອ້າຍເພິ່ນກໍຮັບຮູ້ຢູ່ແລ້ວໂຕນີ້ນະ. ທີ່ວ່າທາງບ່າວໄລມາມອບໃຫ້ຫັ້ນກະ ນ້ອງເພິ່ນກໍຮູ້ ທັງອ້າຍເພິ່ນກໍຮູ້ຢູ່ແລ້ວພີ່ນ້ອງ ແຕ່ວ່າບໍ່ແມ່ນເນາະ ອ້າຍເພິ່ນເນາະ ພີ່ນ້ອງ. ຖ້າເວົ້າວ່ານ້ອງບລັອກເຟສລາວ ໃຫ້ລາວຄລິບເຟສນ້ອງ ວ່ານ້ອງບລັອກອັນໃດ ລາວສົ່ງມາ. ນ້ອງຢາກຮູ້ ຢາກຮູ້ເນາະ. ໂດຍ ຊື່ເຟສຂອງນ້ອງວ່າແນວໃດ ເຂົາວ່ານ້ອງບລັອກ ກະຢ່າເພິ່ນດອກເນາະ. ຜູ້ທີ່ເພິ່ນຄອມເມັນໃນນີ້ ເພິ່ນກະອາດຊິບໍ່ຫວັງດີກັບເຮົາກະມີເນາະ. ຄົນ ແຕ່ມັນກະເຮັດໃຫ້ເຮົາເສຍຫາຍ. ຄົນຮັກເຮົາກະມີ ຄົນຊັງເຮົາກະມີ ຜູ້ທີ່ເພິ່ນຫວັງດີ ແລະ ບໍ່ຫວັງດີກະມີເນາະ. ໃນເມື່ອເຮົາບໍລິສຸດໃຈ ເຮົາກໍບໍ່ຕ້ອງໄປຄິດຫຍັງຫຼາຍເດີນ້ອງເດີ. ໂດຍ. ແຕ່ວ່າທີ່ວ່າທາງເຈົ້າເວົ້າໄປວ່າຕອນນັ້ນຫັ້ນແຫຼະ ແຕ່ເພິ່ນກໍຄອມເມັນມາວ່າ ນ້ອງຫຍັງນະເພິ່ນນະ ນ້ອງເຂົາໂກຫົກຈິງໆເນາະ. ແມ່ນ. ບລັອກຈິງໆວ່າ ກະມັນກໍຂຶ້ນຢູ່ກັບນ້ອງເພິ່ນນຳຫັ້ນແຫຼະພີ່ນ້ອງເອີຍ. ໃນເມື່ອໂທມາແບບວ່າໃນເຊີງແບບວ່າຈີບຊູ້ສາວ ນ້ອງເພິ່ນອາດຊິບໍ່ມັກໃນໂຕນີ້ ກະມັນກໍເປັນສິດຂອງເຈົ້າເນາະ ທີ່ຊິບໍ່ຄຸຍກໍໄດ້ ຄຸຍກໍໄດ້ເນາະ. ເປັນສິດຂອງນ້ອງເພິ່ນພີ່ນ້ອງເອີຍ. ມີດຣາມາເຂົ້າມາຕະຫຼອດ ນ້ອງງົວເພິ່ນກໍພີ່ນ້ອງເອີຍ ຊ່ວງນີ້ເນາະ. ກໍບໍ່ເປັນຫຍັງເນາະ ເຮົາບໍລິສຸດໃຈພໍ ເຮົາບໍ່ຕ້ອງຄິດຫຍັງເດີນ້ອງເດີ. ໂດຍ. ເຮົາເຊື່ອໝັ້ນໃນໂຕເຮົາເອງຫັ້ນແຫຼະ. ໂດຍ. ເຊື່ອໝັ້ນໃນໂຕເຮົາເອງ ກໍບໍ່ຕ້ອງຄິດຫຍັງຫຼາຍ. ໂອເຄ ສາມີ ແຕ່ວ່າທາງອ້າຍກໍຊິໄດ້ເດີນທາງກັບກ່ອນເດີບັດນີ້ເດີ. ກິນເຂົ້າກ່ອນ. ໂດຍ. ນ້ອງບໍ່ມີຂອງຝາກໃຫ້ມື້ນີ້ໄປ. ບໍ່ເປັນຫຍັງ ບໍ່ເປັນຫຍັງ ເຈົ້າກໍຄາວຽກຄາງານເນາະ. ບໍ່ເປັນຫຍັງດອກ ແນວອ້າຍນະ ຂອງຝາກຂອງຕ້ອນນະ. ຂອບໃຈເນາະທີ່ມີນ້ຳຈິດນ້ຳໃຈ. ແຕ່ວ່ານ້ອງເພິ່ນກໍຄັນຮູ້ວ່າເມືອນີ້ ໂອ້ຍ ຫາໂລດແຫຼະພີ່ນ້ອງ. ອັນນີ້ແຫຼະຄືບັນຫາທີ່ຊິບໍ່ບອກນ້ອງເພິ່ນວ່າເມືອ ພີ່ນ້ອງ. ມີແຕ່ວ່າມື້ເມືອແຫຼະ ເຮົາຈຶ່ງບອກນ້ອງເພິ່ນເນາະ. ບອກກໍໄດ້ ນ້ອງຊິໄດ້ໄປຫາ. ກໍນັ້ນແຫຼະ ບັນຫາຄືບໍ່ຢາກໃຫ້ໄປຫານັ້ນແຫຼະ ເພາະວ່າໜໍ່ມົງໜໍ່ໄມ້ຍາມນີ້ມັນກໍຫາຍາກ ແນວຢູ່ແນວກິນ ພີ່ນ້ອງເອີຍ ກໍເຂົ້າໃຈດີຢູ່ເນາະ. ແຕ່ວ່ານ້ອງເພິ່ນກໍຢາກຝາກຢາກຕ້ອນຫັ້ນແຫຼະພີ່ນ້ອງເອີຍ ມີນ້ຳໃຈເນາະ. ບໍ່ແມ່ນວ່າຄືເພິ່ນຄອມເມັນມາວ່າ ໃຫ້ນ້ອງເພິ່ນໃຊ້ແຕ່ນ້ອງເພິ່ນແນວນັ້ນແນວນີ້ ມັນບໍ່ແມ່ນໄດ໋ພີ່ນ້ອງເອີຍ. ຄືບ່າວໄລເມືອແຕ່ລະເທື່ອນີ້ ນ້ອງເພິ່ນຖາມຕະຫຼອດແຫຼະວ່າເມືອມື້ນີ້ມື້ນັ້ນບໍ່. ຄືມື້ນັ້ນບ່າວໄລເວົ້າວ່າເມືອ ນ້ອງເພິ່ນກໍໄປຫາພີ່ນ້ອງເອີຍ ແລ້ວບ່າວໄລບໍ່ໄດ້ເມືອ ບາດນີ້ ແລ້ວບ່າວໄລກໍບໍ່ໄດ້ບອກນ້ອງເພິ່ນເລີຍວ່າ ຄືບ່າວໄລເຂົ້າມາມື້ນີ້ ບ່າວໄລຊິບອກວ່າມື້ອື່ນເມືອເດີນີ້ ບ່າວໄລບໍ່ບອກເລີຍພີ່ນ້ອງ. ມີແຕ່ວ່າມາຮອດມື້ມັນແຫຼະ ບ່າວໄລເຂົ້າມາບອກນ້ອງເພິ່ນວ່າເມືອໂລດເນາະ. ກໍບໍ່ຢາກໃຫ້ນ້ອງເພິ່ນ ບໍ່ຢາກລົບກວນນ້ອງເພິ່ນນັ້ນແຫຼະເນາະພີ່ນ້ອງເອີຍ. ເພື່ອນ້ອງເພິ່ນຊິໄປຫາໄປຫຍັງ ມື້ນັ້ນກໍໄປຫາບ່າຍບໍ່ມື້ນະ? ໂດຍ. ບໍ່ແມ່ນໃກ້ໆເດ້ພີ່ນ້ອງ ໄປອີກບ້ານໜຶ່ງພຸ້ນໃດ໋. ກໍເລີຍ ໂອ້ ເກງໃຈນ້ອງເພິ່ນເນາະ. ແຄ່ມານີ້ນ້ອງເພິ່ນຍໍເຂົ້າຍໍນ້ຳໃຫ້ກິນ ໂອ້ ເກງໃຈນ້ອງເພິ່ນແມ່ນງ່າຍແຫຼະເນາະ. ໂອເຄ ສະປານ້ອງ ສະບາຍດີເດີ. ສະບາຍດີ ເນາະ ສູ້ໆເນາະ. ໂດຍ. ມາເຂົ້າໃໝ່ແດ່ ຖືວ່າເຮືອນຊານບ້ານຊ່ອງຂອງນ້ອງເພິ່ນກໍຖືວ່າຈົບສິ້ນບໍລິບູນດີເນາະ. ນ້ຳໃນອີ່ຫຍັງກໍໄດ້ຄົບເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ຕໍ່ໄປກະໃຫ້ນ້ອງເພິ່ນໃຊ້ຊີວິດຂອງນ້ອງເພິ່ນຕໍ່ໄປເນາະ. ທາງທີມງານເຮົາກະລະບັດນີ້ ນານໆເພິ່ນລະຊິໄດ້ເຂົ້າມາຢ້ຽມມາຢາມບັດນີ້ພີ່ນ້ອງ. ໄປໃສມາໃສກໍແວະມາຫາເນາະ. ໂດຍ. ກິນເຂົ້າ. ໂດຍ. ນານໆຊິແວະຫາບັດນີ້ ກະໜ້າຈະໄດ້ຍັງພໍ້ກັນເລື້ອຍຢູ່ດອກ ກະມາຫາທາງນ້ອງບຸດນ້ອງຫຍັງເພິ່ນນຳພີ່ນ້ອງເອີຍ. ເພາະວ່າມີທາງ FC ເພິ່ນກະໃຫ້ຄວາມສົນໃຈຫຼາຍຢູ່ເນາະ. ທີ່ຜູ້ເພິ່ນກຳລັງມາກໍມີເນາະ ມາງານ. ເລີກແລ້ວ. ໄປຊະ ທາງອ້າຍກໍຊິໄດ້ເດີນທາງກ່ອນບັດນີ້. ສະບາຍດີເດີນ້ອງເດີ. ໂດຍ ໄປ. ໄປ ພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ໄປແລ້ວ ພີ່ນ້ອງ ສະບາຍດີ.